ກໍເພິ່ນວ່າເຂົາໃຫ້ກໍຍັງຮູດບໍ່ໄດ້ເນາະ ນ້ຳເນາະ. ມັນສຸກແລ້ວບໍ່ນະ? ມັນສຸກແລ້ວ ສຸກແລ້ວ. ໂອ້ຍ ມັນສຸກແລ້ວ ຝົນຕົກຮູດບໍ່ໄດ້ ແຕ່ວ່າມັນຍັງຮູດບໍ່ໄດ້ເນາະ. ບໍ່ໄດ້ມາແຕ່ເຫິງແລ້ວເດ້ ພີ່ນ້ອງເອີຍ. ລຸງກະຂຶ້ນມາແຖວນີ້ຍັງບໍ່ທັນໄດ້ຖ່າຍນ້ອງເພິ່ນຈັກເທື່ອ ຫາແຕ່ມາຖ່າຍມື້ນີ້. ຍັງຂາຍໜໍ່ໄມ້ຄືເກົ່າ? ໂດຍ. ຫາກະອີ່ແມ່ມາແຕ່ວຽດ ຫາຊື້ ເອື້ອຍລາວຫາແຕ່ ໄປນອນຢູ່ວຽດປະມານ 3-4 ມື້. ເອື້ອຍລາວໃດ? ແມ່ນ. ປ້າ ມາບໍ່ໄດ້ ນ້ຳຖ້ວມເດ້. ອໍ ນ້ຳຖ້ວມ. ແມ່ນ. ເອົາແລ້ວ ກໍນຶກວ່າອັນແບກເງິນມາບໍ່ໄດ້ນະ. ກຳລັງວ່າຊິໄປຂໍອັນຖາມຢືມເງິນຢູ່ນີ້ນະ. ໂອ້ຍ ທາງອັນນັ້ນມາຖ້ວມທາງວຽດຫັ້ນ. ອໍ ທາງຫາຢູ່ເມືອ ໂດຍໆ ມັນເຂົ້າໄປໄກປານນັ້ນບໍ່ຊະ ອັນເອື້ອຍ ເຂົ້າໄປວຽດນະ ເຂົ້າໄປໄກເຕີບນະ ປານນັ້ນບໍ່ຊັ້ນວະ? ເຂົ້າໄປຂາຍໜໍ່ໄມ້ນະ ເຂົ້າໄປໄກເຕີບບໍ່? ໄປໄດ້ ໄປແລ້ວ ປະມານໃຊ້ ກະລືມໜ້ອຍດຽວແຫຼະສະຫວັນ ໄປແຕ່ 2 ໂມງ 2 ໂມງກາງຄືນ ຮອດພຸ້ນ 8 ໂມງ 9 ໂມງ 9 ໂມງ. ປ້າ ໄປແຕ່ 2 ໂມງກາງຄືນໄປຮອດພຸ້ນນະ. ແມ່ນ. 9 ໂມງກາງເວັນ. ແມ່ນ. ໄປແຕ່ຕີ 2 ຮອດອັນ 9 ໂມງເຊົ້າ. ແມ່ນ. ເວົ້າງ່າຍໆ ກໍຄືອັນເຮົາຂີ່ລົດໄປນີ້ ຄືໄປເຜື່ອໄວ້ ແລ້ວເຂົ້າວຽດປຸບ ແລ້ວກໍຍິງຍາວອີກຄືເກົ່າ. ແມ່ນ. ປາດໂທ້ ໄປຂາຍຮອດເມືອງຫຍັງເອື້ອຍນະ? ເມືອງອັນນັ້ນ ລະບາວນີ້ບໍ່? ແມ່ນ. ໂອ້ ຝົນຕົກຝົນລິນກໍບໍ່ໄດ້ຢຸດໄດ້ຢ່ອນເນາະ ສອງຜົວເມຍນີ້ເນາະ. ໂອ້ຍ ກຳລັງອັນຕຽມອັນວ່າ ໂດຍ ສະບາຍດີ ສະບາຍດີເດີ ໂດຍ ບໍ່ໄດ້ມາແຕ່ເຫິງ ກໍນຶກວ່າຍົກເລີກອາຊີບນີ້ແຫຼະ ຍັງບໍ່ທັນເລີກເນາະ. ຍັງ. ໝົດແລ້ວ. ໂດຍ ໝໍ້ເລີຍເນາະ. ບໍ່ໄດ້ເຂົ້າມາແຕ່ເຫິງເລີຍ. ແລ້ວຫຍັງກິນແລງມື້ນີ້? ບໍ່ໄດ້ກິນຫຍັງ. ບໍ່ ເອົ້າ ຄັນບໍ່ໄດ້ກິນຫຍັງອີ່ຫຼີ ກະນ້ອງກະຊື້ລາບມາຝາກ ບໍ່ໄດ້ມາແຕ່ເຫິງແຫຼະ. ໂອ້ ສະບາຍດີ. ໂດຍ ເອົ້າ ພີ່ນ້ອງເອີຍ ຈັກພໍກິນບໍ່ພໍກິນ ຄົນ 10 ປາຍຄົນພຸ້ນ ຍາດກັນແຫຼະ ຈ້ຳເອົາ ບໍ່ຕ້ອງຄຸຍ ບໍ່ຊັ້ນຂາຍໃຫ້ອ້າຍກັບເອື້ອຍແຫຼະ ກິນສອງຄົນ ເພາະວ່າເຮັດວຽກສອງຄົນເດ້. ໂອ້ຍ ລືມໄປເນາະ ປ້າ ເປັນເຫຼັກລ້າງລົດແຕ່ເຫິງບໍ່ນັ້ນນະ? ໂດຍ ເອົາ ພີ່ນ້ອງເອີຍເນາະ ດຽວຊິວົນມາຫາທາງອ້າຍເພິ່ນ. ເຮືອນນ້ອງຫົວ. ໂດຍ ບໍ່ໄຫວ. ປ້າ ພີ່ນ້ອງເນາະ ລ້າງເອງເລີຍ. ໂອ້ຍ ຢ້ານແຕ່ພີ່ນ້ອງ FC ແຫຼະຊິປ່ອຍຂ້ອຍກັບບ່າວໄລນີ້ແຫຼະມື້ນີ້. ນ້ອງເພິ່ນເຈດຕະນາບໍ່? ແມ່ນ. ໂດຍ ເອົ້າ ຫຼານ້ອຍ ມີລູກແຕ່ເຫິງປານໃດລະນາງ? ແຕ່ດົນແລ້ວ. ມາບັດນີ້ ມີແຕ່ເຫິງແລ້ວ. ສະບາຍດີເດີ. ໂດຍ ສະບາຍດີ. ໃຊ້ສະພໍ່ໄດ້ຫະ? ພໍ່ ພໍ່ເມືອບ້ານບໍ່? ໄປແລ້ວ ພີ່ນ້ອງ ພໍ່ໄປສະຫວັນ. ເອົາ ພີ່ນ້ອງເອີຍ ສະບາຍດີ. ໂດຍ ສະບາຍດີ. ໂອ້ຍ ບໍ່ໄດ້ເອີຍ ຖ້າເປັນຂ້ອຍ ຂ້ອຍ ດຽວຊິໃຫ້ກິນຂະໜົມ ຕ້ອງມີລາງວັນແນ່ເນາະ. ມີຂະໜົມໃຫ້ກິນຢູ່. ເອົາ ເອົາ ກໍຖືວ່າມີນ້ຳຈິດນ້ຳໃຈ ໃຄກວ່ານັ່ງຫາຍໃຈຖິ້ມຢູ່ໄດ໋. ຕອນແລກລຸງມາເພິ່ນກຳລັງອັນວ່າເຮັດໜໍ່ໄມ້ຢູ່. ເຈົ້າບໍ່ຈັກໃສ່ນ້ອງເພິ່ນນີ້ບໍ່? ບໍ່ໄດ້ໃສ່ເນາະ. ບໍ່ໄດ້ໃສ່. ບອກຊື່ໆ. ພີ່ນ້ອງເອີຍເນາະ ຝົນຕົກໄປໃສກໍບໍ່ໄດ້ເນາະ ນ້ຳເນາະ. ໂດຍ. ບໍ່ໄດ້ມາແຕ່ເຫິງເລີຍ ພີ່ນ້ອງເອີຍ ລຸງກໍໄດ້ມາຫານ້ອງເພິ່ນ. ຊອບແລ້ວ ບາງເທື່ອໄປເຮັດວຽກເຮັດງານ ລ້າງລົດບໍ່? ບໍ່ ງານລ້າງລົດນະ. ອໍ ຄັກໄດ້ເນາະ ບໍ່ໄດ້ເນາະ. ໂອ້ ໂດຍ ຍັງບໍ່ໄດ້ຮູດເຂົ້າໄຮ່ບໍ່ນາງນ້ຳ? ຝົນຕົກນີ້ຮູດບໍ່ໄດ້. ອໍ ຝົນຕົກນີ້ຄືເຮັດບໍ່ໄດ້ເນາະ. ໂດຍ ຝົນຕົກນີ້ມັນເນົ່າໝົດເຂົ້າ. ຮູດມາກະຕາກບໍ່ໄດ້. ລະນ້ອຍຢູ່ເຮືອນກ່ຽວເຂົ້າແລ້ວບໍ່ນາງ? ກ່ຽວວ່າກະໜ້າດຽວ ເພາະວ່າຍັງບໍ່ທັນໄດ້ສຸກເດ້. ອໍ ຄືມັນບໍ່ທັນໄດ້ສຸກເບິດ ອັນນີ້ ປະມານ 4-5 ມື້ນີ້ກະສຸກໝົດແລ້ວ. ໂອ້ ໂດຍ ໂດຍ ລູກໃຜເອີຍນະ? ລູກຄົນແຖວບ້ານຫັ້ນນະ. ລູກຄົນແຖວບ້ານ. ໃສ? ເບິ່ງໜ້າ ເຮີ້ຍ ປໍ ບໍ່ແມ່ນພໍ່ເປັນຄົນຫວຽດບໍ່ຈັກອັນນີ້ບໍ່? ເຮີ ພໍ່ເປັນຫວຽດບໍ່? ພໍ່ເຈົ້າເປັນຫວຽດບໍ່? ຄົນບ້ານແກ້ງທອງແຫຼະ. ຄົນບ້ານແກ້ງທອງ. ໂດຍ ໂດຍ ພໍ່ເພິ່ນເປັນຄົນບ້ານແກ້ງທອງ. ແມ່ນ. ບ້ານອັນວ່າອັນອີ່ຫຼ້າຫົວນີ້. ແມ່ນ. ໂອ້ ໂດຍ ໂດຍ. ແມ່ລາວເປັນຄົນບ້ານສະກີເດ້. ແມ່ລາວເປັນຄົນບ້ານສະກີ ໄປໄດ້ແຟນຄົນບ້ານແກ້ງທອງ. ແມ່ນ. ໄດ້ຜົວຊະເນາະ. ໂດຍ. ຄຳວ່າແຟນນີ້ມັນໃຊ້ບໍ່ໄດ້ແລ້ວລະ ພີ່ນ້ອງເອີຍ ລູກນຳກັນມີປານນີ້. ແມ່ນ. ຍັງບໍ່ທັນໄດ້ກ່ຽວຄັກຕິເຂົ້າຕິ? ຍັງ. ບໍ່ສຸກເນາະ. ປີນີ້ນ້ຳບໍ່ໄດ້ຖ້ວມບໍ່ນາງ? ຖ້ວມແລ້ວ ແຕ່ຫາກກະດຳນະຖ້ວມແລ້ວ ອັນນີ້ຕອນນີ້ບໍ່ໄດ້ຖ້ວມ. ບໍ່ໄດ້ວ່າຕອນດຳຫັ້ນນະ ມັນບໍ່ໄດ້ຕາຍບໍ່ໄດ້ຫຍັງບໍ່? ບໍ່ ບໍ່ໄດ້ຕາຍ. ໝາຍຄວາມວ່າມັນຖ້ວມບໍ່ຫຼາຍ. ແມ່ນ. ບໍ່ໄດ້ເຫັນແຕ່ເຫິງເລີຍເດ້ພີ່ນ້ອງເອີຍເນາະ ເຫັນບັດນີ້ຄືເຫຼືອງໆລົງ ຢ່າວ່າຊັ້ນວ່າຊີ້ເລີຍ ຜິວຄືຄ້ຳໆລົງ. ໂດຍ. ເຈົ້າໄປເຮັດຫຍັງມາ? ບໍ່ເຮັດຫຍັງ. ພີ່ນ້ອງ FC ກໍຊິວ່າເວົ້າໃຫ້ນ້ອງອີກລະ ບໍ່ແມ່ນເດ້ພີ່ນ້ອງເອີຍ ບໍ່ ຊ່ວງເຮົາຈັງຫວະປ່ຽນສີໜ້ອຍໜຶ່ງ. ໂດຍ. ສີໄອ ອັນນີ້ກໍ ຍັງ ເອົາ ເວົ້າອີ່ຫຼີ. ລູກຄົນບ້ານແກ້ງທອງ. ໃສ່ແພັບ ໃສ່ສະໄລແລ້ວແມ່ນ້ອງນ້ຳ. ເນາະ ຫຼືວ່າເຊັດໆ ກີ້ຈະໃສ່ສະໄລແລ້ວມັນຈັ່ງລ້າງແບບນີ້ນະບໍ່ສະອາດ. ໂອ້ຍ ລ້າງສ່ຳນັ້ນກໍພໍແລ້ວນະ ລະຂະໜົມລ້ຳຫໍ່ນີ້ນະ ຊິໃຫ້ເຮັດຫຍັງຄັກແນ່ປານນັ້ນເນາະ. ບໍ່ໄດ້ເຫັນເນາະ ບໍ່ໄດ້ເຫັນໜ້າລຸງເລີຍ. ໂດຍ ແຕ່ເຫິງແລ້ວ ດົນເຕີບແລ້ວພີ່ນ້ອງເອີຍ. ຈະວ່ານ້ອງເພິ່ນຄຽດໄປຈັກ ລຸງບອກວ່ານ້ອງເພິ່ນຜິວເຫຼືອງໆ ບໍ່ຄຽດເອົາວ່າ? ບໍ່ໄດ້ຄຽດ ກະຄວາມຈິງເນາະ ໃຜຊິຄຽດ. ໂດຍ ບໍ່ ແຕ່ເກົ່ານ້ອງໜ້າໃສກິກເລີຍພີ່ນ້ອງເອີຍ. ຊ່ວງນີ້ຈະວ່າຜິດຫວັງອົກຫັກບໍ່ຈັກອັນນີ້ບໍ່? ບໍ່ ບໍ່ໄດ້ເປັນຫຍັງເນາະ. ໂດຍ ບໍ່ໄດ້ເປັນຫຍັງ. ໂດຍ ໃຜຊິອົກຫັກອາລົມດີ. ຮະ? ໃຜຊິອົກຫັກ. ເອົາເນາະ ຄົນເຮົາເນາະ ເວົ້າບໍ່ໄດ້ເລີຍເຮີ້ຍ ຈັງຫວະບາງຊ່ວງມັນ ໂອ້ ແຮງເວົ້າຄືອັນນັ້ນກໍໄດ້. ມີງານບໍ່ນາງ? ເປີດເພງ. ອັນນັ້ນເດ້ ພະເຢຊູເດ້ ມື້ນີ້ວັນທິດເດ້. ອໍ ເຂົາເຈົ້າມາລວມ. ແມ່ນ. ເຂົາເຈົ້າມາລວມ ອັນວ່າອັນນີ້ເນາະ. ໂດຍ ໂອ້ຍ ຢ່າຈີ້ໃສ່ອັນຜູ້ບ່າວນ້ອຍໆນີ້ຫຼາຍເຖາະ ດຽວມັນຊິປິດຄອມເມັນ. ເອົາຄັກໆເດີ. ເປັນບຸນລົດເບົາໄລ່ລະມື້ນີ້ ນ້ອງນ້ຳເພິ່ນລ້າງລົດໃຫ້ເນາະ. ຄົນຈີນ ຄົນຕ່າງປະເທດ. ກໍເພິ່ນວ່າເຂົາໃຫ້ກໍຍັງຮູດບໍ່ໄດ້ເນາະ ນ້ຳເນາະ. ມັນສຸກແລ້ວບໍ່ນະ? ມັນສຸກແລ້ວ ສຸກແລ້ວ. ໂອ້ຍ ມັນສຸກແລ້ວ ຝົນຕົກຮູດບໍ່ໄດ້. ແຕ່ວ່າມັນຍັງຮູດບໍ່ໄດ້ເນາະ. ບໍ່ໄດ້ມາແຕ່ເຫິງແລ້ວແຫຼະ ພີ່ນ້ອງເອີຍ. ລຸງກະຂຶ້ນມາແຖວນີ້ຍັງບໍ່ທັນໄດ້ຖ່າຍນ້ອງເພິ່ນຈັກເທື່ອ ຫາແຕ່ມາຖ່າຍມື້ນີ້. ຍັງຂາຍໜໍ່ໄມ້ຄືເກົ່າ? ໂດຍ. ຫາກະອີ່ແມ່ມາແຕ່ຫວຽດ ຫາ ເອື້ອຍລາວຫາແຕ່ ໄປນອນຢູ່ຫວຽດປະມານ 3-4 ມື້. ເອື້ອຍລາວໃດ? ແມ່ນ. ປ້າ ມາບໍ່ໄດ້ ນ້ຳຖ້ວມເດ້. ອໍ ນ້ຳຖ້ວມ. ແມ່ນ. ເອົາແລ້ວ ກໍນຶກວ່າອັນແບກເງິນມາບໍ່ໄດ້ນະ. ກຳລັງວ່າຊິໄປຂໍອັນຖາມຢືມເງິນຢູ່ນີ້ນະ. ໂອ້ຍ ຝົນຕົກນ້ຳຖ້ວມຢູ່ຫວຽດ. ໂອ້ ປ້າໂທ້ ທັງຜົວທັງເມຍໄດ້ອູດຫີນ ພີ່ນ້ອງເອີຍ ບາດນີ້. ໂດຍ ໄປຂາຍໜໍ່ຢູ່ຫວຽດ ຝົນຕົກຫ້ຳ ນ້ຳຖ້ວມທາງບໍ່ເອື້ອຍ? ໂດຍ. ເອົາ ນ້ຳຖ້ວມບົນທາງເລກ 9 ນີ້ນະ. ທາງອັນນັ້ນນະ ຖ້ວມທາງຫວຽດ. ອໍ ທາງຫາຢູ່ເມືອງ. ໂດຍໆ ມັນເຂົ້າໄປໄກປານນັ້ນບໍ່ຊະ ອັນເອື້ອຍ? ເຂົ້າໄປຫວຽດນະ ເຂົ້າໄປໄກເຕີບນະ ປານນັ້ນບໍ່ຊັ້ນວະ? ເຂົ້າໄປຂາຍໜໍ່ໄມ້ນະ ເຂົ້າໄປໄກເຕີບບໍ່? ໄດ້ ໄດ້ ໄດ້ແລ້ວ ປະມານໃຊ້ ລືມໜ້ອຍດຽວແຫຼະ ສະຫວັນ ໄປແຕ່ 2 ໂມງ 2 ໂມງກາງຄືນ ຮອດພຸ້ນ 8 ໂມງ 9 ໂມງ 9 ໂມງ. ປ້າ ໄປແຕ່ 8 ອັນ 2 ໂມງກາງຄືນໄປຮອດພຸ້ນນະ. ແມ່ນ. 9 ໂມງກາງເວັນ. ແມ່ນ. ໄປແຕ່ຕີ 2 ຮອດອັນ 9 ໂມງເຊົ້າ. ແມ່ນ. ເວົ້າງ່າຍໆ ກໍຄືອັນເຮົາຂີ່ລົດໄປນີ້ ຄືໄປເຜື່ອໄວ້ ແລ້ວເຂົ້າຫວຽດປຸບ ແລ້ວກໍຍິງຍາວອີກຄືເກົ່າ. ແມ່ນ. ປາດໂທ້ ໄປຂາຍຮອດເມືອງຫຍັງເອື້ອຍນະ? ເມືອງອັນນັ້ນ ລະບາວນີ້ບໍ່? ແມ່ນລະບາວບໍ່? ບໍ່ແມ່ນ ແມ່ນ. ເພ ເພ. ໂອ້ ໂດຍ ຄືແບບວ່າເຮົາໄປແລ້ວກໍແມ່ນວ່າຊິໄດ້ຂາຍຢູ່ຊາຍແດນນີ້ເລີຍ ບໍ່ແມ່ນເນາະເອື້ອຍເນາະ? ໄປນອນຄ້າງຄືນຈັກມື້ບັດທີນີ້ຢູ່ຫັ້ນ? ສີ່ມື້. ບໍ່ ເອື້ອຍລາວນີ້ນະ ສີ່ມື້. ໂດຍ. ມີເຮືອນພີ່ນ້ອງຢູ່ຫັ້ນແມ່ນບໍ່ເອື້ອຍ? ບໍ່. ນອນໃສຊະ? ນອນເຮືອນຫວຽດ ຂໍນຳຫວຽດ. ເວົ້າງ່າຍຂໍນອນນຳເພິ່ນ. ໂດຍ. ເພິ່ນກໍເຂົ້າໃຈວ່ານ້ຳຖ້ວມທາງມາບໍ່ໄດ້ ເພິ່ນກໍໃຫ້ນອນເນາະເອື້ອຍເນາະ. ໂດຍ. ບໍ່ໃຫ້ເມືອຊ້ຳ. ເຂົາຈະບໍ່ໃຫ້ເມືອຊ້ຳ. ບໍ່ໃຫ້ເມືອ ເຂົາລະຢ້ານຕາຍ. ຝົນຕົກນ້ຳຖ້ວມລັດທາງເນາະ. ນອນນຳຫວຽດ ກິນນຳຫວຽດ ເຂົ້າກໍຫວຽດໃຫ້. ເຂົ້າກໍຫວຽດ ອັນຫາມາແຕ່ງມາໃຫ້ກິນ. ໂດຍ. ຄືເອື້ອຍໄປຫວຽດຕະຫຼອດໆນີ້ ເອື້ອຍເວົ້າຫວຽດເປັນບໍ່? ບໍ່ເປັນແລ້ວ. ເອົ້າ. ຂະມັງຢາກໄປ ໄປ. ຂະມັງຢາກໄປ ແຕ່ວ່າເວົ້ານີ້ເວົ້າບໍ່ເປັນເນາະເອື້ອຍເນາະ. ໂດຍ. ເວລາເຮົາຂາຍໜໍ່ຂາຍຫຍັງຊິໄດ້ຊື້ ມີຄົນແປໃຫ້ເຮົາບໍ່ ຫຼືວ່າແນວໃດ? ເວົ້າເອງ. ເວົ້າເອງ. ບໍ່ໄດ້ຫຼາຍດອກ. ເວົ້າພໍໄດ້ຮູ້ຈັກ ແຕ່ວ່າຂາຍຊື້ຕໍ່ລອງລາຄາສ່ຳນີ້ເນາະ. ໂດຍ. ອໍ. ສ່ຳໜຶ່ງໄດ້ຢູ່ດອກເວົ້າ. ໂດຍ ແຕ່ເວົ້າແບບໃຫ້ເປັນອີ່ຫຼີນີ້ບໍ່ເປັນເນາະ. ບໍ່ເປັນ. ໂດຍ ບໍ່ແມ່ນວ່າຊິອັນນີ້ໄດ້ເນາະ ເວົ້າເຖິງກະໄປຂາຍກະເອົາສະເພາະຄຳທີ່ເຮົາເວົ້າໄດ້. ຄືອ້າຍໄປຕະຫຼອດ ອ້າຍກໍບໍ່ເປັນປານໃດບໍ່ ອ້າຍກໍໄດ້. ເປັນຄືເວົ້ານະ ສ່ຳໃດສ່ຳໜຶ່ງຫັ້ນນະ. ສ່ຳໃດສ່ຳໜຶ່ງ ເປັນແດ່ບໍ່ເປັນແດ່ ພາງໆໄປ. ໂດຍ. ໂດຍ. ອັນສົມມຸດວ່າພາສາຫວຽດນີ້ 10,000 ນີ້ເວົ້າແນວໃດເອື້ອຍ? ເມື່ອຍ. ເມື່ອຍ ເມື່ອຍອານ. ເມື່ອຍງານ. ເມື່ອຍງານ. ອໍ ສົມມຸດວ່າຫວຽດຕໍ່ແບບ 9 8,000 ຫຍັງຊີ້ນະ ເວົ້າໄດ້ໃດບັດນີ້? ຕາມງານ. ຕາມງານ. ຈີນງານ. ໂດຍ ເພິ່ນວ່າໄປຂາຍໜໍ່ເດ້ພີ່ນ້ອງເອີຍ ຍັງໄປຂາຍຊະຕ່າງປະເທດພຸ້ນ ໄປຂາຍຮອດເມືອງຫວຽດພຸ້ນເດ້ນີ້ ບໍ່ທຳມະດາເດ້ນີ້. ໄປຕາມຂະມັງນີ້ແຫຼະນ້ອງເອີຍ ເບິ່ງເຂົ້າກິນກໍບໍ່ມີ ມັນໝົດ. ເອົ້າ ເບິດແລ້ວຊະເຂົ້ານະ? ເຂົ້າໝົດແລ້ວ. ໄປຊື້ເຂົ້າ. ໂດຍ ອັນໃນເລົ້ານະ ເບິດແລ້ວບໍ່ໃນເລົ້ານະ? ໝົດແລ້ວ ຈະເບິ່ງ. ນ້ອງກໍຄິດວ່າມັນຊິກຸ້ມປີ ບໍ່ກຸ້ມຊະເນາະ. ບໍ່ກຸ້ມ. ຂະໜາດວ່າໄຮ່ໂຕນີ້ກໍຮູດໄດ້ພີ່ນ້ອງເອີຍ ຍັງບໍ່ກຸ້ມຄືເກົ່າ. ໄຮ່ນີ້ມັນນ້ອຍໜ້ອຍເນາະ ອ້າຍເນາະ. ຢູ່ພຸ້ນນີ້ໄດ້ຫຼາຍຢູ່ບໍ່ ຄິດວ່າ? ບໍ່ ໄດ້ຈັກບໍ່ 10 ຊອບ. ຢູ່ພຸ້ນນະໄດ໋. ໂດຍ ເຂົ້າພໍຕົກຮູດບໍ່ໄດ້. ໂດຍ ຮູດເຂົ້າພໍມາໄດ້ກິນເນາະ. ໂດຍ ໂດຍ ພີ່ນ້ອງເອີຍ ມີແນວເຮັດກະດີ້ນລົນເຮັດກ່ອນເນາະເອື້ອຍເນາະ. ໂດຍ ໃຄກວ່ານັ່ງຢູ່ຊື່ໆ ນັ່ງຢູ່ຊື່ໆນີ້ແຮງໜັກເດ້ພີ່ນ້ອງເອີຍ. ເງິນທອງບໍ່ໄດ້ແລ່ນເຂົ້າມາຫາເຮົາເດ້ ມີແຕ່ແລ່ນຫາມັນໄດ້ຊຸມື້ນີ້. ເຮົາເອື້ອຍກໍມີແຮງແລ້ວ ເຮືອນຢູ່ກໍມີເນາະ. ໂດຍ ມີແຕ່ວ່າຫາເງິນຊື້ເຂົ້າກິນ ຫາເງິນຈະກິນນີ້ແຫຼະ. ໂດຍ ໝ່ອງຢູ່ໝ່ອງອາໄສກໍຖືວ່າໂອເຄແລ້ວ. ໂດຍ ເອົາ ກົງເຕີອ້າຍນີ້ມາແຕ່ດົນແລ້ວບໍ່ ກົງເຕີໄຟນີ້ອ້າຍ? ຈັກເດືອນເພິ່ນຈັ່ງມາ? 2 ເດືອນແລ້ວ. 3 ເດືອນແລ້ວ. ໂດຍ ໂດຍ 2 ເດືອນ 3 ເດືອນເນາະ. ເພາະວ່າອັນນີ້ເດ້ພີ່ນ້ອງເອີຍ ອັນວ່າທາງອັນລຸງເອົາໄຟເຂົ້າເຮືອນອີ່ຫຼ້າຫົວເພິ່ນ ອັນນີ້ເພິ່ນເອົາເຂົ້າເທົ່າໃດນະເອື້ອຍ ໄດ້ຮູ້ບໍ່? ຮູ້ບໍ່ວ່າລາຄາເອົາເຂົ້າເທົ່າໃດນີ້ນະ? ເອົານີ້ ໂດຍ 5 ລ້ານ. 5 ລ້ານ 5 5 ລ້ານ 5 ມັນແຕ່ດົນເດ້ເນາະ. ລຸງໄປເຂົ້າໃຫ້ອັນວ່າບ້ານໜອງຫົວພີ່ນ້ອງເອີຍ 6 ລ້ານວ່າຊັ້ນວ່າ ມັນແພງຂຶ້ນ 5 ແສນເລື້ອຍໆ. ຕອນແລກລາວວ່າ 6 ລ້ານ 5 ນ້ອງວ່າບໍ່ພໍ ວ່າເງິນກໍມີແຕ່ 5 ລ້ານ 7 ໜຶ່ງ ຕົກເງິນໃນກະເປົາຕົວເອງໃສ່ ເພາະວ່າທາງອ້າຍເພິ່ນຝາກເງິນມາ 6 ລ້ານພີ່ນ້ອງເອີຍ. ແຕ່ວ່າລຸງໄປຈ້າງເພິ່ນຕັດໄມ້ແຫຼະ 3 ແສນ ຍັງເຫຼືອຢູ່. ເພາະວ່າມັນດົນເດ້ເອື້ອຍ ອີ່ຫຍັງກໍຂຶ້ນ ອີ່ຫຍັງກໍຂຶ້ນ. ໜໍ່ໄມ້ເຈົ້າບໍ່ໄດ້ຂຶ້ນນຳເຂົາບໍ່? ມັນຫາຍາກ ຄືບໍ່ຂຶ້ນນຳເຂົາແດ່? ບໍ່ ມີແຕ່ລົງຕະຫຼອດ ມີແຕ່ລົງຕະຫຼອດ ລົງຕະຫຼອດ. ທັງໆທີ່ຊື້ຊ່ອຍກັນເນາະ ສອງຖົງ 15 ດົງ. ໂດຍ. ມື້ນີ້ນີ້ເຮັດໄວ້ແຫຼະ ມື້ອື່ນຊິໄປຂາຍບໍ່ເອື້ອຍ ຫຼືວ່າມື້ມາ? ມີແຕ່ສ່ຳນັ້ນ. ຈັກມື້ບັດນີ້ເຮົາຊິໄດ້ໄປຂາຍ? ຈັກລະ ໄປບໍ່ໄດ້ໄປ. ປະມານໄປເທື່ອໜຶ່ງນີ້ຈັກຖົງເອື້ອຍ? ຂໍອະນຸຍາດຖາມແດ່. ໄດ້ 7 ແສນ 8 ແສນຫວຽດ. ບໍ່ແມ່ນ ອັນວ່າໜໍ່ໄມ້ນີ້ນະ ມັນຈັກຖົງໄປແຕ່ລະເທື່ອ ຈັກຮ້ອຍ ຮ້ອຍປາຍເນາະ. ຮ້ອຍປາຍ. ໂດຍ ໂດຍ. ຢູ່ຫວຽດນາມຖ້ວມແຮງປານນັ້ນບໍ່ເອື້ອຍ ແບບວ່ານະ? ຖ້ວມແຮງ ໂອ້ຍ ເຮົາຈະຕາຍແລ້ວ. ໂດຍ ໂດຍ. ທົ່ວຕະຫຼາດເລີຍ. ທົ່ວຕະຫຼາດເລີຍ. ຕະຫຼາດຕົວໃດກໍຖ້ວມໝົດ. ອໍ ໂດຍ ໂດຍ. ແບບເຂົາຢູ່ໃກ້ທະເລ. ໂດຍ ໂດຍ. ນ້ຳໜູນໜ້ອຍເນາະ ແບບນ້ຳໜູນ ນ້ຳອັນນີ້ແຫຼະ ມັນກໍເລີຍ ແຜ່ນດິນພຽງຊ້ຳ. ເຂດແຜ່ນດິນບໍ່ມີພູຄືເຮົາຊ້ຳ. ບໍ່ແມ່ນ ບໍ່ມີພູຊ້ຳ. ເຂົາພຽງເລີຍ ໃກ້ທະເລເຂົາຢູ່. ໂດຍ ໂດຍ ບໍ່ ຂໍອະນຸຍາດນຳ ບ້ານເຂົາເຈົ້າກໍເຮັດນາຢູ່ບໍ່ ແບບວ່າຂີ່ລົດໄປເຮັດຢູ່ບໍ່ນະ? ຢູ່ຫວຽດນາມ. ໂດຍ. ນາແຫຼະ ບໍ່ນາກໍນາ ບໍ່ມີ. ອໍ ແຕ່ວ່າມັນດິນພຽງກວ່າທາງເຮົາເນາະ. ແມ່ນ. ເວົ້າງ່າຍວ່າດິນມັນຄືດິນແຖວບ້ານນ້ອງນີ້ນະເນາະ ເອື້ອຍເນາະ. ດິນທົ່ງໄຮ່ທົ່ງນາຊີ້ເນາະ ອ້າຍເນາະ. ເວລາຝົນຕົກມາກໍຖ້ວມລວດເລີຍບາດທີນີ້. ລວດແລ້ວ. ໂດຍ ໂດຍ ອັນນີ້ກໍແຂວງສະຫວັນນີ້ກໍມີແຕ່ພຸ້ນນະພີ່ນ້ອງເອີຍ ລຸ່ມທາງພະລານລົງໄປ ມັນມີແຕ່ດິນພຽງນ້ອຍເນາະ. ແມ່ນ. ເມືອງພີນຂຶ້ນມານີ້ກໍມີພູມີເຂົາມີຫຍັງຫຼາຍຢ່າງ. ເມືອງພີນມານີ້. ໂດຍ. ຂ້າມພະລານໄປພຸ້ນ ມີພູມີຮອດນັ້ນແຫຼະ. ມານີ້ບໍ່? ໂອ້ຍ ມາແຕ່ເຫິງເລີຍເອື້ອຍ ບໍ່ໄດ້ເມືອບ້ານແຕ່ເປັນຊິເປັນເດືອນແລ້ວ ຊິເຂົ້າ 2 ອາທິດປາຍລະ. ເອົາ ຖ້າຕົກເລີຍກໍໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ວ່າຊິນີ້ ບໍ່ໄດ້ເມືອ ເພາະວ່າ ຈັກຊິວ່າແນວໃດນະ ຫາເງິນບໍ່ໄດ້ ຫາເງິນບໍ່ໄດ້ ອັນນີ້ພີ່ນ້ອງເອີຍ ກໍເລີຍຢູ່ກ່ອນ ເມືອບ້ານກໍບໍ່ໄດ້ເຮັດຫຍັງເດ້ ເຮົາກໍໄດ້ ມີແຕ່ນ້ອງສາວເຈົ້າແຫຼະ ກ່ຽວເຂົ້າຕາກຝົນ. ແມ່ນ. ລາວລົງຄລິບຢູ່ ກ່ຽວເຂົ້າຕາກຝົນຢູ່ນາພຸ້ນ ເພິ່ນຢາກໃຫ້ເມືອຢູ່ ແຕ່ວ່ານ້ອງບັດເມືອໄປແລ້ວບໍ່ມີວຽກເຮັດຢູ່ພຸ້ນນະ. ແມ່ນ. ມີວຽກເຮັດບັດແຮ່ງບໍ່ມີລາຍໄດ້ຊີ້ນະ ຢູ່ພີ້ມັນແຄ່ແນ່ແບບວ່າຊີ້ແຫຼະ ບາງເທື່ອກໍມີນີ້ເບິດມື້ເນາະເອື້ອຍເນາະ ມື້ນີ້ເນາະ. ເບິດມື້. ອັນເສື້ອສີຟ້າໆນັ້ນເສື້ອຫຍັງເອື້ອຍ ຂໍອະນຸຍາດຖາມ? ເສື້ອຫວຽດໄຮ່. ອໍ ກໍນຶກວ່າອັນທາງເດັກນ້ອຍຢູ່ເຮືອນໄປເຮັດບໍລິສັດ ບໍ່ແມ່ນເນາະ? ບໍ່. ເສື້ອຫວຽດເຂົາເຈົ້າໃຫ້. ອໍ ໄປຕາມທາງ ເຂົາໃຫ້ເລີຍ. ໂດຍ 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 ກໍນຶກວ່າເດັກນ້ອຍໄປຫາເຮັດງານຢູ່ບໍລິສັດ ແລ້ວໄດ້ເສື້ອຊຸດຟອມມາ ບໍ່ແມ່ນເນາະ? ບໍ່ແມ່ນ. ຫວຽດເຂົາເຈົ້າແຈກ. ເພິ່ນແຈກໃຫ້. ໂດຍ ໂດຍ. ເຮົາໄປຄ່ານ້ຳຫັ້ນ. ໂດຍ ໂດຍ. ມາຄ່ານ້ຳຫວຽດ. ໂອ້ ເຈົ້າ. ເຂົ້າກໍກິນນ້ຳຫວຽດ. ເຂົ້າກໍກິນນ້ຳຫວຽດ. ກິນນ້ຳຫວຽດ ຫວຽດໃຫ້. ຫວຽດບໍ່ໃຫ້ເມືອ ຢ້ານຕາຍ. ຫວຽດວ່າບໍ່ຕ້ອງເມືອ ດຽວນ້ຳຖ້ວມທາງ ດຽວເປັນຫັ້ນເປັນນີ້ມາຍາກອີກເນາະ. ຂ້າມໄດ້ເດ້ ນ້ຳເຂົາຫວຽດມັນກວ້າງຄືນ. ໂດຍ ໂດຍ. ເຮົາຂ້າມແລ້ວນັ້ນ ພຽງນີ້ ໄປຮອດພຸ້ນນີ້. ຫວຽດເອີ້ນມາ. ບໍ່ໄດ້ຕິ ມານອນເຮືອນຂ້ອຍກ່ອນບັດຕິ. ເຈົ້າຢາກຕາຍບໍ່? ຢ່າໄດ້ ຢ່າໄດ້ ຈັກໜ້ອຍຈະປະລູກເມຍ ລູກຜົວໄດ້ເນາະ. ກວ່າຈະກັບຄືນໄດ້ລະເວົ້າໄດ້. ໂດຍ. ຈະບໍ່ກັບຈະຕາຍເລີຍ. ບໍ່ໄຫວແລ້ວເນາະ. ນ້ຳກຳລັງມັນຈະຂຶ້ນ. ນ້ຳກຳລັງຂຶ້ນ ຕອນນີ້ມັນລົງແລ້ວບໍ່ເອື້ອຍ? ລົງແລ້ວ. ໂອ້ ລົງແລ້ວ ຈັ່ງໄດ້ເມືອ. ບໍ່ເຄີຍໄປຈັກເທື່ອພີ່ນ້ອງເອີຍ ມາຢູ່ຊາຍແດນ ແຕ່ວ່າບໍ່ເຄີຍເຂົ້າຫວຽດຈັກເທື່ອ. ອາຫານການກິນບ້ານເຂົາເຈົ້າກະຄືຊິຄືບ້ານເຮົາແຫຼະເນາະເອື້ອຍເນາະ. ແມ່ນ. ໂດຍ ໂດຍ. ມີແຕ່ວ່າຊິເຂົ້າໄປບ້ານໄອ້ສະແລວກ່ອນພີ່ນ້ອງເອີຍ ໄປຫາທາງນ້ອງອັນເຈືອງກ່ອນ. ຝົນຕົກເບິດມື້ເລີຍມື້ນີ້ກະເນາະເອື້ອຍເນາະ. ແມ່ນ. ພາຍຸເຂົ້າຫຼືວ່າແນວໃດມື້ນີ້ພີ່ນ້ອງເອີຍ. ວານນີ້ກໍຝົນຕົກ. ໝໍ້ຄ້າງໄວ້ຮຽບຮ້ອຍ. ບໍ່ແມ່ນວ່າຕຽມຕົ້ມເປັດຕົ້ມໄກ່ເດ້ພີ່ນ້ອງເອີຍ ຕຽມຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ຕົ້ມເປັດຕົ້ມໄກ່ຊິບໍ່ມີ ມີແຕ່ໜໍ່ໄມ້. ມີແຕ່ໜໍ່ໄມ້. ຝົນຕົກມາຮົ່ວຢູ່ບໍ່ເອື້ອຍ ເຮືອນຊານນີ້? ບໍ່ ບໍ່ຮົ່ວເນາະ. ຮົ່ວແຕ່ອັນນີ້. ອໍ ໂດຍ ໂດຍ ທາງກະໄດທີ່ມັນເກີນມານີ້ເນາະ. ໂດຍ ບໍ່ເປັນຫຍັງດອກ ກະໄດຊື່. ໂດຍ ກໍຖືວ່າອັນນີ້ແຫຼະພີ່ນ້ອງເອີຍ ທາງເຮືອນເອື້ອຍເພິ່ນກະແໜ້ນໜາຖາວອນນະ ມີແຕ່ຫາເງິນຊື້ເຂົ້າຊື້ນ້ຳລ້ຽງລູກລ້ຽງເຕົ້າໄປບັດນີ້ເນາະເອື້ອຍເນາະ. ໂອ້ຍ ສຽງເພງບໍ່ຮູ້ວ່າຊິໄດ້ບໍ່ບຸ ພີ່ນ້ອງເອີຍ ທັງອັນວ່າຄລິບກໍໄດ້. ໂອ້ຍ ຫັນມາທາງນີ້ເຫຼື້ອມມາບໆ ບັດນີ້ອັນທາງລົດບໍ່ໄລ່ ນ້ອງນ້ຳຈັດການໃຫ້ເນາະ. ພີ່ນ້ອງເອີຍ ມື່ນເດ້ ລະວັງນະນີ້ນະ ຜູ້ເຖົ້າລົ້ມບໍ່ຄືເດັກນ້ອຍລົ້ມໄດ໋ເນາະເຮີ້ຍ. ເອົາ ບໍ່ພາລູກເມືອບໍ່ ບ້ານແກ້ງທອງສາວ? ເອົານອນຢູ່ພີ້. ໂດຍ ຫາກໍໄປຫຼິ້ນນຳແມ່ເດ້. ອໍ ມາຫຼິ້ນນຳແມ່ ແລ້ວພາລູກນອນຢູ່ພີ້ ມື້ອື່ນຈັ່ງເມືອຫຍັງຊີ້ເນາະ. ເອົາມາໃຫ້ເດີ ຂະໜົມນັ້ນເດີ. ໃສ? ໂອ້ຍ ນ້ອງເພິ່ນຕິ ອັນວ່ານ້ອງເພິ່ນລ້າງໃຫ້ກໍຍັງມາຕິຢູ່ເນາະ. ໂດຍ ເອົາ ສະບາຍດີເດີ. ໂດຍ ໂດຍ. ໂອ້ຍ ລະວັງລູກເຂົາເຈົ້າຫຼຸດມືແດ່ເນາະ. ທາງນ້ອງຫຼ້ານ້ອຍ ມາບັດນີ້ມີລູກແລ້ວ ນ້ອງ ລາວເອົາອຸ້ມຊື່ ໆ ອຸ້ມຊື່ໆບໍ່? ໂດຍ ລູກບ້ານແກ້ງທອງແຫຼະນີ້ ລູກບ້ານແກ້ງທອງບໍ່? ສະມາຊິກບ້ານແກ້ງທອງເພິ່ນວ່າ ຊື່ບ້ານແກ້ງທອງ ຊື່ອ້າຍຕຳໃຈ ຊື່ອ້າຍຕຳໃຈ ອ້າຍຕຳໃຈ ຕຳໃຈແກ້ງທອງ ຕຳໃຈແກ້ງທອງ. ໂດຍ ແຕ່ວ່າພໍ່ລາວນະຢູ່ບ້ານແກ້ງທອງ. ແມ່ນ. ອີຫຼ້ານີ້ເດ້ ສະ ບໍ່ໄດ້ໄປໃສບໍ່ນາງມື້ນີ້? ບໍ່ໄດ້ໄປໃສ. ວັນອາທິດເນາະ. ໂອ້ ໂດຍ ໂດຍ ວັນອາທິດບໍ່ໄດ້ໄປໃສ. ໂອ້ ຝົນຕົກພ້ອມແຫຼະພີ່ນ້ອງເອີຍ ຈັກຊິໄປໃສເນາະ. ດູດ ໂອ້ຍເນາະ ຫາເອົາເປັນຂອງຕົວເອງຊະນາງເອີຍ ຍາດກັນອຸ້ມຢູ່. ໂດຍ ລ້າງລົດໃຫ້ ຂອບໃຈເດີ. ໂດຍ ເອົາເນາະ ໂອເຄເດີ ສະນາງເດີ. ເອົາ ສະບາຍດີປ້າລຸງເດີ. ໂດຍ ສະບາຍດີ. ເອົາ ພີ່ນ້ອງເນາະ ໄປທາງໃດກໍບໍ່ເປັນ ໄປທາງໃດກໍບໍ່ຖືກບາດທີນີ້ ເພາະວ່າຝົນຕົກມາອີກລະ. ໂອ້ ໂອ້ຍ ອຸກອ່າງໂຕນີ້ກໍພໍແຮງເນາະ. ເອົາ ຈັ່ງໃດກໍຕາມແຕ່ເດີພີ່ນ້ອງເດີ ຈັ່ງໃດກໍລຸງເຮີມເພິ່ນວ່າປຽກເປຍມາແຕ່ພຸ້ນ ບ້ານໜອງຫົວເນາະພີ່ນ້ອງ. ໂອ້ຍ ໜ້າແຫຼໜ້າລຳມາເລີຍພີ່ນ້ອງເອີຍ. ຈັ່ງໃດກໍກາບຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະພີ່ນ້ອງ. ສຸຂະພາບພະນາໄມແຂງແຮງພີ່ນ້ອງເອີຍ. ສຳລັບຄລິບນີ້ກໍລຸງກໍຂໍໂຕກັບໄປຮ້ານເອື້ອຍອາລົມດີກ່ອນ ຄືຊິບໍ່ຮອດບ້ານອີຫຼ້າໄຊດອກພີ່ນ້ອງເອີຍ ເພາະວ່າຕ້ອງຈອດຫັ້ນກ່ອນ ວ່າຊິໄປຫານ້ອງອາເຈືອງກ່ອນແດ່. ພຸ້ນແຫຼະ ພໍ້ກັນຢູ່ບ້ານເຮືອນນ້ອງອາເຈືອງເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.